ອ້າວ ພີ່ນ້ອງເອີຍ ສະບາຍດີຍາມແລງເດີພີ່ນ້ອງເດີ. ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາ. ພໍ້ກັນມື້ນີ້ຢູ່ເຮືອນຢູ່ຊານນີ້ແຫຼະພີ່ນ້ອງເອີຍ. ຜູ້ລູກໆກໍພາກັນນັ່ງຫຼິ້ນຂອງຢູ່ເນາະ. ທາງສາວບຸນກໍ ສະບາຍດີປ້າລຸງລູກ ນົບມືພ້ອມລູກ ນົບມືພ້ອມ. ສະບາຍດີປ້າລຸງ. ເອີ ຊັ້ນແຫຼະ ສະບາຍດີປ້າລຸງ. ມື້ນີ້ຫຼານມາຫຼິ້ນເຮືອນພີ່ນ້ອງເອີຍເນາະ. ເອົາ ເດັກນ້ອຍເຂົາຫຼິ້ນຂອງຫຼິ້ນພີ່ນ້ອງເອີຍ. ດຽວມື້ນີ້ທາງສາວບຸນກະຢູ່ເຮືອນຢູ່ຊານພີ່ນ້ອງເອີຍ. ມາແຕ່ຂ້າງນອກລຽບຮ້ອຍແລ້ວເນາະ. ມາເບິ່ງບັນຍາກາດຍາມແລງພີ່ນ້ອງເອີຍ. ຊ່ວງນີ້ກະຄຶ້ມໆຝົນ ມື້ຄືນນີ້ຝົນຕົກແຮງໆພີ່ນ້ອງເອີຍ. ແຕ່ບໍ່ຮູ້ວ່າມື້ແລງນີ້ຊິຕົກບໍ່ ມື້ແລງນີ້ເນາະ. ມື້ນີ້ກະດຽວໄປກະຊິມືດໆຄຶ້ມໆຢູ່ພີ່ນ້ອງເອີຍ. ທາງສາວບຸນກະຢູ່ເຮືອນ ຕອນນີ້ຄ່ຳແລ້ວເນາະ. ມື້ນີ້ຍັງບໍ່ໄດ້ຖາມອາການຂອງພໍ່ໂຊກໄຊເດ້ ວ່າເປັນຈັ່ງໃດ. ໃສເດ້ ລາວຢູ່ໃສລະ ກິນເຂົ້າແລງແລ້ວບໍ່? ໄປຖາມເບິ່ງລາວກ່ອນ ລາວກິນເຂົ້າແລງແລ້ວບໍ່ມື້ນີ້ ທາງພໍ່ໂຊກໄຊ. ເຈົ້າເຮັດຫຍັງອັນນັ້ນ? ໂອ້ຍ ລວກໄຂ່. ໄຂ່. ເອີ ສະບາຍດີ ສະບາຍດີ. ໂອ້ຍ ຊິລວກໄຂ່ກິນແລງ ເຂົ້າແລງ. ນັ້ນລາວລວກເອງລາວເດ້ນີ້ເນາະ. ນ້ອງກຳລັງຊິເດີນ. ເອີ ຊິລວກຈັກໜ່ວຍ ສອງໜ່ວຍ ສາມໜ່ວຍກໍລວກໂລດແລ້ວ ເອົາລົງເທື່ອລະສອງ. ນີ້ມີແຕ່ລູກຂໍຊີມ. ໂອ້ ເພິ່ນແຊບບໍ່? ໄຂ່ແບບນີ້ ລູກຊາຍຂໍຊີມເບິ່ງດູ. ລູກຊາຍບໍ່ເຄີຍກິນໄຂ່ລວກ ຊີມເບິ່ງແຊບຢູ່ບໍ່? ເພິ່ນວ່າແຊບຢູ່. ເອີ ລວກເພື່ອລູກແດ່ ເຮັດເພື່ອລູກແດ່. ເອົາລົງນະແມ່ ໝໍ້ຟົດແຫຼະ. ຕັ້ງເວລາເດີ. ຍັງຢູ່ ຍັງຢູ່ ທັນໄດ້ຟົດບໍ່? ຄືຟົດແລ້ວ. ໂອ້ ໄປທີ່ລວກໄຂ່. ໂອ້ຍ ຟົດແລ້ວ ຢູ່ໃນໄຟມັນຊິມອນກ່ອນແນ່ນະ ຄືບໍ່ເອົາຖ່ານໃສ່ອີກ. ໂອ້ຍ ຄືບໍ່ເຫັນຮຸ່ງເຫັນເຮືອງພີ່ຊ່າງ. ຫອມແລ້ວຕິ. ຄືບໍ່ເອົາລົງເທື່ອລະສອງ? ໝໍ້ບໍ່ຊັດເລີຍ ໝໍ້ບໍ່ຊັດ. ແລ້ວຊິລວກໄຂ່ ແລ້ວໃຊ້ກິນບໍ່ໄຂ່ລວກນຳພໍ່ລູກ? ຟົດແລ້ວ ໃຫ້ລາວລວກໄຂ່. ໂອ້ຍ ໃສ່ເສຍສາມຕົກແຕກແລ້ວເນາະ. ມາໃສ່ອີກ ຢ້ານວ່າໂຊກໄຊຢາກກິນນຳ. ພໍແລ້ວ. ຮະ? ໃສ່ຢູ່. ຫອຍຄືບໍ່ຫອຍແມ່ນ ຈັກນາທີ? 8 ນາທີ. ອີກ 8 ນາທີ ຕອນນີ້ 34 34. ເອີ ເປັນຈັ່ງໃດ? ເອົາ ນັ່ງລົງ ຊິສຳພາດນີ້. ເປັນຈັ່ງໃດອາການມື້ນີ້? ດີຂຶ້ນບໍ່? ດີຂຶ້ນຢູ່. ບໍ່ໄດ້ເຈັບບໍ່ໄດ້ແສບບໍ່ບາດແຜ? ບໍ່ໄດ້ເຈັບບໍ່ໄດ້ແສບ. ບໍ່ໄດ້ເຈັບບໍ່ໄດ້ແສບ ໂອເຄຢູ່ຕິ? ໂອເຄຢູ່. ຄັນເຮົາຢູ່ຊື່ໆ ມັນກະບໍ່ຮູ້ສຶກວ່າເຈັບວ່າແສບດອກ. ເອີ ຄັນເຮົາແບບຕີງຕົວຫຍັງເຮົາ ມັນຊິປວດໜ້ອຍໜຶ່ງ ຄັນເຮົາຕີງຕົວແຮງຫັ້ນນະ. ເຮົາກໍບໍ່ຕີງແຮງແລ້ວເອີຍເນາະ. ເອີ ໄຄແດ່ແລ້ວ ໄຄດີຂຶ້ນເລື້ອຍໆ. ມື້ນີ້ວັນທີ 17 ມື້ອື່ນທີ 18 ກໍໄປເບິ່ງວ່າເພິ່ນຊິເປັນຕາຕັດບໍ່ໄໝເນາະ. ມື້ອື່ນຄືຮອດມື້ທີ່ວ່າໝໍເພິ່ນໃຫ້ຕັດ. ໝໍບອກໃຫ້ຕັດ. ແມ່ນ ໝໍບອກວ່າວັນທີ 18 ເພາະວ່າຄັນວ່າຢູ່ໃກ້ນະ ເພິ່ນຊິໃຫ້ໄປຫາເພິ່ນ ແຕ່ວ່າຢູ່ໄກ ເພິ່ນກໍເລີຍແນະນຳໃຫ້ໄປອະນາໄມກໍໄດ້ ເພິ່ນວ່າ. ເພິ່ນວ່າແນວນີ້ເນາະ ແຕ່ບໍ່ໄດ້ແສບບໍ່ໄດ້ຫຍັງແຜເນາະ? ບໍ່ ບໍ່ໄດ້ແສບເນາະ. ເອີ ນີ້ແຫຼະ ອາການຄ່ອຍດີຂຶ້ນເລື້ອຍໆ. ເອົາ ພີ່ນ້ອງມານັ່ງນຳກັນອີກ ທາງໂຊກໄຊ. ອາກາດຮ້ອນພີ່ນ້ອງເອີຍ ຊ່ວງນີ້ ຮ້ອນບໍ່? ຖາມເບິ່ງດູ ພໍ່ລາວເປັນຈັ່ງໃດ? ພໍ່ ຫຍັງລູກ? ພໍ່ ເຈົ້ານະເປັນຈັ່ງໃດ? ພໍ່ນະບໍ່? ເອີ ພໍ່ກໍດີຂຶ້ນແລ້ວລູກເອີຍ. ແພງບໍ່? ແພງບໍ່ພໍ່ນະ? ແພງ. ໃກ້ຊິໄດ້ໄປນອນນາກັບລູກອີກແລ້ວ. ອ້າວ ຢາກໄປນອນນາອີກ. ເອີ ບັດລົງຮຽນນັ້ນກໍນອນເຮືອນແດ່ ໂຊກໄຊກໍໄດ້. ຖ້າມັນຈິກນີ້ໄດ້ກໍໄປນອນນຳພໍ່ແຫຼະ. ເປັນຫຍັງ? ເບິ່ງແມ່ຊິຖາມ ເປັນຫຍັງໂຊກໄຊຈຶ່ງຢາກໄປນອນນານຳພໍ່? ແພງລາວ. ແພງລາວ. ບໍ່ແພງບໍ່ແມ່ນີ້ຊະ? ຫຶ? ອ້າວ ຄືວ່າແພງພໍ່ໄປນອນນານຳພໍ່? ເອົ້າ ອັນນີ້ ພໍ່ນອນຄົນດຽວຫວາ? ຟັງແມ່ຖາມກ່ອນ ໃຜຊິເວົ້າໄປທາງອື່ນ. ເອົາ ລອງເວົ້າເບິ່ງດູ ເປັນແພງລາວຊ່ຳໃດນະ? ນາງຈຳດີແລ້ວ. ຫຶ? ຊ່ຳໃດແພງພໍ່? ສ່ຳກັນ. ສ່ຳກັນກັບໃຜ? ທຸກຄົນ. ແມ່ນບໍ່? ຄັນໃຜຂີ້ຮ້າຍເກັ່ງກະແພງໄໝ? ໃຜຂີ້ຮ້າຍເກັ່ງ ເອົາ ລະຫວ່າງພໍ່ກັບແມ່ນີ້? ຫຶ? ເອົາ ເວົ້າເບິ່ງ ເວົ້າຄວາມຈິງເບິ່ງ ເອົາ. ເອົາຂວດມາສ່ຽງໂຊກກ່ອນ. ເອົາຂວດສ່ຽງໂຊກ. ຄັນວ່າຊີ້ໃສ່ຜູ້ນັ້ນ ແມ່ນວ່າຜູ້ນັ້ນຮ້າຍເກັ່ງ. ເອົາ ເວົ້າໂລດແຫຼະນີ້ ລະຫວ່າງພໍ່ກັບແມ່ ໃຜຮ້າຍເກັ່ງ ເອົາ. ສ່ຽງໂຊກກ່ອນ. ຢ່າມາພີ້ເຖາະ ເອົາພີ້ມາພີ້. ສ່ຽງໂຊກ. ເພິ່ນຖາມວ່າລະຫວ່າງພໍ່ກັບແມ່ ຄັນໃຜຮ້າຍເກັ່ງນີ້ ກໍແພງໜ້ອຍ. ເອົາ ເອົາ ພໍ່ແຫຼະຮ້າຍເກັ່ງ. ເອົາ ເອົາ ຫ່າງໂດນແຄ່ຕີນຕ້ອງໂດນ. ເອົາ ໂຕກະສ່ຽງວ່າ ເອົາ ຄັນຜູ້ໃດຮ້າຍເກັ່ງປິ່ນໄປທາງນັ້ນ. ເອົາບາດດຽວແລ້ວເນາະ. ໂອ້ຍ ໃຜຕີ ຄືຕີໃສ່ ຄືວ່າຊີ້ໃສ່ຕົວເອງແທ້. ອ້າວ ຕົວເອງຂີ້ຮ້າຍບາດນີ້. ເອີ ຍັງ ຄືຊີ້ໃສ່ກະໂຕ. ເອີຍ ຄືຊີ້ໃສ່ແຕ່ເຮົານີ້. ເອົາ ເຮັດຈົບດີ ເຮັດຈົບດີ ແມ່ຖ່າຍຄລິບຢູ່. ຢ່າຫຼິ້ນ ພໍແລ້ວ ພໍແລ້ວ ພໍແລ້ວ. ພໍ ອາຍປ້າລຸງແດ່. ໄປເດ້ ເພິ່ນເວົ້າວ່າລະຫວ່າງ ເອົ້າ ໄປແມ່ໄຂ່ເຈົ້າ ກ່ອນເດີ. ຮະ ຮອດແລ້ວ ເຫຼືອນາທີໜຶ່ງ ເຫຼືອອີກນາທີໜຶ່ງ. ບອກວ່າຄັນໃຜຂີ້ຮ້າຍເກັ່ງກະແພງໜ້ອຍ ເພິ່ນວ່າສະແດງ. ເອົ້າ ເບິ່ງປ້າ ພໍ່ ແມ່ ອ້າຍ ສີ່ຄົນນີ້ ໃຜຮ້າຍເກັ່ງ? ເອົ້າ ສາມຄົນນີ້ ລອງເວົ້າເບິ່ງດູ. ຫຶ? ເວົ້າຄວາມຈິງເລີຍ. ເວົ້າຄວາມຈິງເລີຍ ແບບບໍ່ຕ້ອງຕົວະ. ຮະ? ນັ່ງຈົບດີນະ. ເຮັດຈົບດີ ອາຍປ້າລຸງ ນັ່ງລົງຈົບດີ. ເພິ່ນ ປ້າລຸງບໍ່ມັກຄົນຂີ້ດື້ໃດ໋. ຄິດນີ້ ຢ່າດື້ເດີລູກເດີ. ຕັ້ງໃຈຮຽນໜັງສື. ບໍ່ຮູ້ ບໍ່ຮູ້ ບໍ່ຮູ້ແລ້ວ ບໍ່ມີຜູ້ຮ້າຍເນາະ. ຄັນວ່າຜູ້ນັ້ນ ມັນເອົາໄປໜ້ອຍດຽວໂດນຮ້າຍ. ໂອ້ ບໍ່ຮ້າຍດອກ ແລ້ວແຕ່ແລ້ວ. ດຽວຮ້າຍ ດຽວ ເອົາຕາມຄວາມຮູ້ສຶກແຫຼະເນາະ ລູກແພງໃຜຫຼາຍ. ໂອ້ຍ ສົງໄສ ໃນແມ່ໄຂ່ນັ້ນແຫຼະ. ເອົາໄຂ່ອອກກ່ອນ. ໄຂ່ແລ້ວ ໄດ້ເວລາໄຂ່ແລ້ວພີ່ນ້ອງເອີຍ. ຢ່າດື້ລູກຫຼ້າ ເວລາຖ່າຍຄລິບແລ້ວບໍ່ໃຫ້ກາຍໃກ້ກ້ອງ. ເຮົາຂໍອົມກ່ອນເດີ. ບໍ່ໄດ້ ບໍ່ໄດ້ ຕ້ອງຈອກ. ເວລາຖ່າຍຄລິບ ໂຊກໄຊຕ້ອງຍ່າງດີໆ ເຫັນບໍ່? ຄັນເປັນຄົນບໍ່ຮູ້ແລ້ວ ໃຜກໍບໍ່ແພງ. ໂຊກໄຊມັກບໍ່ຄົນຂີ້ດື້ຊະ? ເອົາ ພີ່ນ້ອງເອີຍເນາະ ກະເວົ້າໄປ ບັດນີ້ກະທາງສະບຸນກະ ອາການຂອງພໍ່ໂຊກໄຊລາວກະດີຂຶ້ນແລ້ວ ພີ່ນ້ອງເອີຍ. ກິນເຂົ້າເລີຍແລ້ວແຫຼະ ເອົາຄ້າງອຸ່ນນະແມ່ ນ້ຳ ພວກມີນ້ຳ ລາວກິນເຂົ້າ ພີ່ນ້ອງ. ໄດ້ເວລາ ໝໍເພິ່ນບອກວ່າ ມີຢາໂຕໜຶ່ງ ເພິ່ນໃຫ້ກິນກ່ອນອາຫານ 1 ຊົ່ວໂມງ ກິນກ່ອນອາຫານ 1 ຊົ່ວໂມງ ແລ້ວກໍກິນເຂົ້າ. ຝົນຕົກຫຼາຍກະທາງປຽກເປື້ອນ ພີ່ນ້ອງເອີຍ. ເຮືອນຄົວເຮົາໄດ້ເບິ່ງແດ່ ແບບວ່າ ນີ້ ເບິ່ງແດ່ ແຕ່ກ່ອນເນາະ ທາບໍ່ລຸມບໍ່ລວຍໄປຊື່ ສີຮອງພື້ນມັນເຫຼືອທາງໃນເຮືອນນະ. ຄັນວ່າໃຫ້ມັນເຫຼືອແທ້ ມັນກໍບໍ່ເຫຼືອດອກ ແບບວ່າບໍ່ເຄີຍທາສີຫັ້ນນະ ຍອມທາ. ບັດນີ້ນ້ຳມັນກໍຊຶມເຂົ້າຕາມຮ່ອງນີ້ແຫຼະ ຄັນວ່າຝົນຕົກແຮງກໍໄດ້. ຢ່າມັນເຮືອນໃຫຍ່ ມັນບໍ່ໄດ້ຊຶມບໍ່ໄດ້ຮົ່ວແລ້ວ ບາດນີ້ມີແຕ່ເຮືອນຄົວ ໄປເປັນຫຍັງເຮືອນຄົວ. ຕອນນີ້ກໍໄດ້ ທາງພໍ່ໂຊກໄຊລາວກໍໄດ້ເວລາພີ່ນ້ອງ ໄດ້ເວລາກິນເຂົ້າກິນນ້ຳລາວຫັ້ນແຫຼະ. ເອົາ ບາດນີ້ພີ່ນ້ອງເອີຍ ນີ້ເດ້ອາຫານລາວກໍໄດ້. ເປັນຕາແຊບຢູ່ເນາະ. ແຊບກໍອົດກິນໄປຫັ້ນແຫຼ້ວ ໃຊ້ນ້ຳຫຼາຍແທ້. ຫັ້ນ ກິນໄປຊີ້ແລ້ວ ເຮັດຈັ່ງໃດໂຕບໍ່ຄືໝູ່ເນາະ ທຸກຄົນກໍແບບນີ້ແຫຼະ. ມັນດີມັນເຊົາຈັ່ງຄ່ອຍກິນ ແນວແຊບແນວນົວກໍໄດ້. ກິນໄຂ່ລວກ ຄະແນນເຈົ້າໄດ້ກິນກວ່ານີ້. ເບິ່ງດູໄຂ່ຮ້ານນີ້ຊິງາມຢູ່ບໍ່? ບໍ່ໄດ້ເຈັບບໍ່ໄດ້ເຄືອງເດ້ ຖືວ່າມື້ນີ້ເປັນມື້ ຫຼັງຈາກແຕ່ເລີ່ມຜ່າມານີ້ ລວມແລ້ວເປັນເຈັດມື້ນີ້ເນາະ. ມາບ້ານຫາກໍໄດ້ສີ່ເນາະ ສີ່ຄືນ ສີ່ຄືນສີ່ມື້ ຢູ່ພຸ້ນນະສາມຄືນເນາະ. ສາມຄືນ. ມາເຮືອນນີ້ສີ່ແລ້ວ. ໂອ້ ສຸກໂພດບໍ່? ສຸກໂພດ. ຈັກແລ້ວ ຕົວເອງຕົ້ມເອງເນາະ. ໄຂ່ງາມຢູ່. ໄຂ່ງາມຢູ່. ໂຕທີ່ມັນຢາກເລະນະ ມັນບໍ່ແມ່ນໄຂ່ປອມດອກ ມັນເນົ່າ. ເຂົາເອົາມາເຫິງ ເຂົານານໄດ້ຂາຍ ມັນກໍເລີຍເນົ່າ. ຈັກນາທີ ຈັກວ່າ 20 ນາທີພຸ້ນຈັກອັນນີ້ ບໍ່ ຈັກວ່າກວ່າ 8 ນາທີໄປຈັກ. ອ້າວ ເຈົ້າບໍ່ໄດ້ຕັ້ງບໍ່ຊະ? ດຽວມັນນັບຜິດນະ. ໂອ້ຍ ມັນນັບຜິດເພິ່ນວ່າ. ກະຢ່າແຫຼະ ກິນໄປໄດ້ເດ້ ໂຕຕົ້ມເອງ ຕົ້ມເອງເດ້ ບໍ່ໄດ້ຕົ້ມໃຫ້ ຊິຕິໃຜ. ກິນໄຂ່ຄາບມື້ລະ 10 ໜ່ວຍ. ປາດເທີ ຄັນຊິດີກໍດີ ຄັນຊິເຊົາກໍເຊົາແຫຼະ ໝໍວ່າກິນໄຂ່ມັນເຊົາໄວວ່າຊັ້ນ. ມື້ລະ 10 ໜ່ວຍ ເກົ້າໜ່ວຍບໍ ແມ່ນບໍ? ໝໍວ່າກິນໄຂ່ຫຼາຍລະແຜຊິດີໄວ. ໂອ້ຍ ຈະໃຫ້ແຜດີໄວກິນຫຼາຍເນາະ. ຄາບລະສາມໜ່ວຍ ມື້ລະເກົ້າໜ່ວຍ ແຕະໜຶ່ງ ພໍດີສາມມື້ ແຕະໜຶ່ງສາມມື້ ຫາກະເບິດແຕະໜຶ່ງ ແຕະທີສອງ ຫາກະຕົ້ມສາມໜ່ວຍ. ມັນເຂົ້າມາບັດນີ້ ທີແລກຄັນໄດ້ເປັນ ຄັນໄດ້ຄະລຳເດ້ ເປັນຈັ່ງໃດ ຈາງຫຼືເຄັມ? ກິນໄປແລ້ວ ໃຜຄືກັນເດ້ ຜູ້ໃດຜ່າຕັດກໍຄືກັນ. ທັງເອື້ອຍລາວກໍຄືກັນລາວວ່າ ທັງພໍ່ແມ່ເພິ່ນກໍຄືກັນເບິດ. ມື້ອື່ນພີ່ນ້ອງເອີຍ ຊິພາລາວໄປເບິ່ງ ແຕ່ວ່າບາດແຜລາວນະ ອັນບ່ອນທີ່ເພິ່ນຫຍິບນະແຫ້ງເນາະ ບ່ອນທີ່ເພິ່ນຫຍິບນະ ມີແຕ່ບ່ອນໂຕທີ່ເພິ່ນເຈາະ ອັນວ່າເອົານ້ຳອອກ ອັນນັ້ນຍັງຢາກປຽກຫັ້ນນະ ເພາະມັນເປັນແຜອັນດຽວ ແລ້ວເພິ່ນບໍ່ໄດ້ຫຍິບເນາະ ປະມານສ່ຳປາຍກ້ອຍ ແລ້ວຍັງຢາກປຽກໂຕນະ ແຕ່ວ່າແຜບ່ອນເພິ່ນຫຍິບນີ້ນັ້ນແຫ້ງ ແຫ້ງແລ້ວແຜບ່ອນເພິ່ນຫຍິບ. ແຊບຢູ່ບໍ່? ບໍ່ແຊບກິນໄປແດ່ຕິ. ເຮັດໃດ ຊົມໂຕບໍ່ໄດ້ຫາແດ່. ລາວຄັນຄິດຮອດນາລາວເດ້ ລາວຢາກໄປນາລາວວ່າ. ຢາກໄປນາແຮງບໍ່ດຽວນີ້? ໄປນາແຮງຫັ້ນແຫຼະ. ຄິດຮອດ ຄິດຮອດ ຄິດຮອດຫຍັງກວ່າໝູ່? ເວລາຕົວເອງມາຢູ່ນາ. ໂຊກເອີຍ ສຽງດັງແທ້ນັ້ນ. ເດັກນ້ອຍມາຫຼິ້ນພີ່ນ້ອງ ໝູ່ໂຊກໄຊ ສຽງຍວດຢູ່. ຄັນຢາກໄປນາກໍໃຫ້ມັນນັ້ນ ກະວ່າຕົວເອງຫັນກວ່ານີ້ກ່ອນ. ໄປນາຈັ່ງໃດ ເພິ່ນຊິໄປລົງຍົກນັ້ນຍົກນີ້ຜູ້ດຽວ ບໍ່ມີຜູ້ຫ້າມ. ຢາກໄປ ແຕ່ວ່າເອົາເຟືອງໃຫ້ງົວ. ໂອ້ ເຟືອງກໍໂຄ້ນໃຫຍ່ມັນໜັກເດ້ນະ. ໄປ ໂຄ້ນເຟືອງມັນໃຫຍ່ມັນໜັກເດ້ນະ ບໍ່ໄດ້ດອກ. ເຈົ້າໄປຫິ້ວຫັ້ນ ເຈົ້າບໍ່ໜັກບໍ່? ໂຄ້ນເຟືອງແມ່ນ 10 ໂລກວ່າພຸ້ນບໍ? 10 ກວ່າໂລພຸ້ນເດ້ນະ. 12 13 ໂລ ນະ ຢ່າໄດ໋. ກໍຈັກໜັກຢູ່. ໜັກຫັ້ນແຫຼະ ຂ້ອຍໂຈງຍັງບໍ່ຂຶ້ນ. ໄປເຮັດໂລເດ້ ໄດ້ຄັນຢ້ານລຽບຮ້ອຍນະ ເປັນບາດນີ້ບໍ່ໄດ້ມີຜູ້ຊ່ອຍເຈົ້າເດ້. ເປັນນີ້ກໍຕຸຍ. ຄັນປົວເຊົາໄຄແລ້ວບໍ? ກໍບໍ່ຢາກໃຫ້ເປັນແດ່ ບໍ່ໄດ້ຍິນບໍ່ໝໍເພິ່ນເວົ້ານະ ບໍ່ໃຫ້ຂອງໜັກ ກໍບໍ່ໄດ້ເປັນປີພຸ້ນ ໃຫ້ມັນບາດເກົ່າເຈົ້າ. ປີພຸ້ນແຫຼະ. ເປັນປີພຸ້ນເນາະ ໂຊກໄຊເນາະ. ເຮັດດີໆລູກ ຍ່າງດີໆເດີ ໄປເບິ່ງລູກ ເຂົາຢ້ານເຂົາບໍ່ປິດປະຕູ ໄປລູກໄປ. ເກັບກ່ອນລູກ ໄປປິດປະຕູ ອາຍປ້າລຸງເວີຍ ຢ່າຟ້າວຖາມ. ໄປ ເບິ່ງພໍ່ກິນ ເບິ່ງພໍ່ກິນ ກິນແມ່ໄຂ່ນະ. ແນ່ພໍ່ຕົວວ່າຊິເຮັດລວກແລ້ວລືມ ຈົນສຸກ. ກິນວ່າລູກ ຊິກິນບໍ່ເຂົ້າ ລູກຢາກບໍ່? ເຮັດຜິດ. ພໍ່ເຮັດຜິດສູດ ພໍ່ເຮັດກາຍເວລາ ເວລາເພິ່ນໃຫ້ 8 ນາທີ ພໍ່ໂຕເຮັດ 15 ນາທີ ສຸກຄັກປານຫຍັງ. ລູກຢາກບໍ່ເຂົ້າ? ຫຶ? ໄດ້ຍິນບໍ່ແມ່ຖາມ? ບໍ່ ບໍ່ທັນຍ່າງ ຢ່າໄປຄົມຢູ່ໃນກະໂຕກຄວບກົວ. ໄປເບິ່ງດູ ຢ້ານເຂົາຜູ້ປິດປະຕູ ແບ້ຊິເຂົ້າມາ. ໄປເບິ່ງເດີລູກເດີ. ໂອ້ຍ ຄືບໍ່ປິດຊັ້ນເດີ. ໝູ່ມາຫຼິ້ນນຳເພິ່ນ ໝູ່ຫຼາຍແທ້ເດ້. ມື້ອື່ນຕື່ນເຊົ້າກິນເຂົ້າກິນຫຍັງແລ້ວກໍຈັ່ງໄປເນາະ. ບໍ່ລ້າງແຜບໍ່? ບໍ່ແລ້ວ ໃຫ້ໄປໃຫ້ເພິ່ນພຸ້ນແຫຼະເບິ່ງ ເພາະວ່າເພິ່ນຊິຕັດໄໝເດ້. ຫຼັງຈາກເພິ່ນຕັດໄໝແລ້ວກໍອາດຊິຍັງຊິໄດ້ລ້າງຢູ່ຄືເກົ່າບໍ່ ຫຼືຈັ່ງໃດ ເຮົາກໍຍັງບໍ່ຮູ້. ແຕ່ວ່າຫຼັງຈາກທີ່ວ່າຕັດແລ້ວນີ້ ກໍຊິລ້າງອີກຕະຫຼອດບໍ່ເນາະ? ລ້າງຈົນມັນເຊົາພຸ້ນແຫຼະ ທຳຄວາມສະອາດແຜ. ໄປຖາມແພດຖາມໝໍເພິ່ນແດ່ ຈັ່ງຊິຮູ້. ຈັກວ່າ ໄປຟັງພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງຊິພາໄປຫາໝໍ ວ່າເພິ່ນຊິວ່າຈັ່ງໃດ. ກິນແລ້ວກິນເຂົ້າແຊບຢູ່ ເພາະວ່າຄົນບໍ່ໄດ້ເປັນຫຍັງພີ່ນ້ອງເອີຍ ຄົນແຂງແຮງ ແບບວ່າລາວບໍ່ໄດ້ເຄີຍເຈັບເຄີຍປວດນະ ມາເປັນແບບຊີ້ກະແບບສະບາຍແລ້ວ ຢູ່ເຮືອນກິນແລ້ວກະນອນ ສະບາຍແລ້ວເນາະ ບໍ່ໄດ້ເຮັດຫຍັງເດ້ ກິນແລ້ວກະນອນ ແນວກິນກະເຮັດໃຫ້ ຊຸດສະບາຍເທົ່ານີ້ແລ້ວ. ສະບາຍ ບໍ່ ສະບາຍແຕ່ບໍ່ມັກແລ້ວແບບນີ້ຕິ. ບໍ່ມັກແຫຼະ. ມັນໜັກ ມັນຈຳເປັນຕິ. ນັ້ນແຫຼະ ສະບາຍກະ ຄິດຄະນິງນະ ຄະນິງທຸກສິ່ງທຸກຢ່າງຢູ່ນຳໄຮ່ນຳນາຫັ້ນແຫຼະ. ຈ້າ ຟັງແດ່ພີ່ນ້ອງເອີຍ ແລ້ວບໍ່ຄະນິງໃນນຳເຮືອນ ຄະນິງນຳນາ. ນາເປັນບ່ອນທີ່ເຮົາດູແລເນາະ. ເຂົ້ານ້ຳຈ້ຳປາ ເຂົ້ານ້ຳ ລົດໄຖ ຈັກດູດນ້ຳ ອີ່ຫຍັງ ອີ່ຫຍັງຢູ່ນາ ພີ່ນ້ອງເອີຍ. ລາວກໍໄປໆມາໆຢູ່ນາກໍໄດ້ເບິ່ງກ່ອນ ປີໜ້າເຂົ້າຂຶ້ນເລົ້າຂຶ້ນຫຍັງກໍ ຄັນວ່າເຮົາໄດ້ມີເງິນມີຫຍັງກໍຊິປຸກຖຽງໃໝ່ ເພາະວ່າຖຽງໂຕເກົ່ານະ ມັນກໍຊິເຂົ້າ 20 ປີ ແລ້ວກໍປວກກິນແລ້ວ ລາວຕັດຊິຍົວເນາະ ຕໍ່ກັນຊີ້ແຫຼະ ຖຽງນາເນາະ. ດັ້ງບໍ່ ຄືຊິຍົວ ຊິຍົວເນາະ. ຊິຍົວ ຊິຍົວ ອັນເພິ່ນເຮັດຊີ້ຫັ້ນນະ ລາວຕັດອອກເບິດແຫຼະນີ້ ເອົາໄມ້ໂຕໃໝ່ຕໍ່ໃສ່ ແລ້ວບັດນີ້ເຂົ້າຂຶ້ນເລົ້າ ແລ້ວຊິເອົາໄມ້ໂຕທີ່ວ່າມ້າງເຮືອນນີ້ເດ້ ໄປປຸກຫັ້ນນະ ກະໄວ້ໃນໃຈຫັ້ນນະພີ່ນ້ອງເອີຍ. ແຕ່ວ່າພັດມາເປັນແບບຊີ້ກ່ອນ ແລ້ວບໍ່ຮູ້ວ່າຊິໄດ້ຂຶ້ນບໍ່ຖຽງໃໝ່ປີໜ້ານີ້. ຄັນວ່າມັນໄດ້ຂຶ້ນກະຫາເອື້ອຍຫານ້ອງເພິ່ນຍໍນຳເນາະ. ຊິເອົາເສົາບໍ່? ເຈົ້າວ່າເຈົ້າຊິສັ່ງເສົາໄວ້ບໍ່? ເຈົ້າຄິດໄວ້ແຕ່ກີ້ນະ. ວ່າສັ່ງເສົາດິນໄວ້ ເສົາດິນໄວ້ ເອົາຈັກແມັດ? ເພິ່ນເຮັດຕໍ່ຂຶ້ນນະພີ່ນ້ອງ. ເອົາຈັກສອງຫ້ອງ ເອົາປະມານ 2 ແມັດ 2 ແມັດ ເພື່ອເຮົາເທຫຍັງຂຶ້ນເນາະ ບໍ່ໃຫ້ງົວຄວາຍເຂົ້າ ແລະໃຫ້ງົວນອນຢູ່ຖຽງເກົ່າ ໃຫ້ຄົນນອນຢູ່ໂຕຖຽງໃໝ່ຫັ້ນນະ. ກະໃນໃຈໄວ້ວ່າຊິໄດ້ປຸກຖຽງປີໜ້ານີ້ວ່າ ຄັນມັນຊິໄດ້ປຸກ ສັ່ງໄວ້ ບັດແລ້ວເຂົ້າແລ້ວນ້ຳ ແລ້ວກໍປຸກແຕ່ເດືອນ 1 ເດືອນ 2 ເອົາສັງກະສີເກົ່າມຸງເນາະ ສັງກະສີເກົ່າມ້າງໄປທີ່ເຮືອນພີ້ແຫຼະ. ກະໄວ້ໃນໃຈດອກພີ່ນ້ອງເອີຍ ແຕ່ບໍ່ຮູ້ວ່າມັນຊິຂຶ້ນຫຼືບໍ່. ເພື່ອຊິປຸກຖຽງນາກະຫາໝູ່ຫາຄູ່ຫາເອື້ອຍຫານ້ອງໄປຍໍຂຶ້ນ ວ່າຄິດໃນໃຈຫັ້ນນະ. ເອົາຝາເຮືອນເກົ່າຫັ້ນແຫຼະຂັງ. ເອົາ ກິນຊ້າແທ້ ຖ່າຍຄລິບແຮ່ງກິນຊ້ານີ້. ຊົດໃຊ້ ຊົດໃຊ້ແລ້ວເປັນແນວໃດ? ຄ່ອຍກິນໄປແຫຼະ ຄ່ອຍກິນໄປ. ໄຂ່ຄືບໍ່ໃສ່ຫະ? ອີ່ແມ່ຄະລຳຕະກີ້ ລາວແຮ່ງກິນແຕ່ກົບ ອີ່ແມ່ຄາວຕະກີ້. ອັນນີ້ແລ້ວພີ່ນ້ອງເອີຍເນາະ ເຖິງເຮົາເປັນໃນຄັ້ງນີ້ ຄັນບໍ່ໄດ້ທັງເອື້ອຍ ທັງອ້າຍ ທັງແມ່ ທັງພໍ່ ເພິ່ນຍື່ນມືເຂົ້າມາຊ່ວຍ ກະຢ້ານເປັນໜີ້ຫົວໂຕຢູ່ພີ່ນ້ອງເອີຍ ຢ້ານເປັນໜີ້ກ້ອນໂຕຢູ່ ສ່ຳທີ່ຫາລູກຊາຍ ຫາແມ່ ກະບາງທີເຜີໆ ຄັນວ່າເພິ່ນ ຜູ້ໃຫຍ່ເພິ່ນ ຫຼືວ່າເອື້ອຍອ້າຍບໍ່ຊ່ວຍ ຢ້ານໄດ້ໄປທຳງານ ໄປທຳງານກໍໄດ້ຢູ່ພີ່ນ້ອງ ແຕ່ວ່າໄປຫຍິບຈັກຄືເກົ່ານະ ບໍ່ເຫັນຮຸ່ງເດ້. ເພາະວ່າແຕ່ກີ້ນະຫຍິບຈັກບໍ່ເຫັນຮຸ່ງ ຫຍິບບາດນີ້ທຳໄດ້ຢູ່ ແຕ່ບໍ່ເຫັນຮຸ່ງ. ແຕ່ກີ້ຫຍິບຜ້ານະ ຫຍິບສົ້ງຢີນ ເປັນຫຍັງ? ມັນເຖົ້າ ເວົ້າຢູ່ມັນເຖົ້າ. ແຕ່ກີ້ນະຫຍິບຈັກໄດ້ ບໍ່ໄດ້ຫຍິບມານີ້ 10 ປີແລ້ວເນາະ. ມາຢູ່ບ້ານນີ້ 11 ປີ. 11 ປີ ມາຢູ່ບ້ານນີ້ ປີ 2017 ບໍ່ ຄື 2016 ເຮົາມາ ປີ 2017 ລືມ ໃຫ້ຈຳບໍ່ໄດ້ ປະມານ 16 ນີ້ແຫຼະ ຈັ່ງບໍ່ມີຄວາມຈຳເນາະເຈົ້າ. ໂອ້ຍ ກໍບໍ່ໄດ້ຈົດ ປະມານປີ 2016 ກັບມາຢູ່ບ້ານນີ້ 16 ບໍ່ 16 ກໍ 15 ນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ເພາະວ່າແຕ່ກ່ອນກໍໄປຫຍິບຜ້າຢູ່ຫຼາຍໆທົ່ວ ທົ່ວທີບພີ່ນ້ອງເອີຍ ຫຍິບຜ້ານີ້ ເພາະວ່າລົງໄປ 3-4 ເດືອນກໍມາເຮັດນາ ກໍເລີຍບໍ່ໄດ້ໄປທຳງານ 10 ກວ່າປີ ແລ້ວກໍໄປກໍຊິຫຍິບໄດ້ຢູ່ ແຕ່ກໍຊິບໍ່ໄວ ແລ້ວກໍຊິບໍ່ເຫັນຮຸ່ງ ຫຍິບໄດ້ກໍຢ້ານບໍ່ພໍກິນ. ແຕ່ສະໄໝແຕ່ກີ້ນີ້ຫຍິບເໝົາໄດ້ຢູ່ມື້ 200 ໂຕ ຫຍິບສົ້ງຢີນຫັ້ນນະພີ່ນ້ອງ. ສະໄໝແຕ່ກີ້ມື້ 200 ໂຕ ມື້ລະ 100 ກວ່າໂຕ ຫຍິບແຕ່ກ່ອນຫັ້ນນະ. ແຕ່ດຽວນີ້ນີ້ຊົງຊິບໍ່ໄດ້ ເພາະວ່າຕົວເອງນີ້ເບິ່ງບໍ່ໄດ້ ໂອ້ ບໍ່ໄດ້ ກະຄິດວ່າບໍ່ໄດ້. ແຕ່ວ່າກະຢາກໄປຢູ່ເດ້ ຢາກໄປຫຍິບຢູ່. ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍດອກມື້ນີ້ ເພາະວ່າມາຖາມເບິ່ງອາການລາວ ແລ້ວກໍຖ່າຍຄລິບຢູ່ເຮືອນຢູ່ຊານພີ່ນ້ອງເອີຍ. ເອົ້າ ໃຊ່ ຄືວ່າໄປນາໝໍນີ້? ຮະ ມັນຄ່ຳແລ້ວ. ວ່າຊິໄປນາ. ຈັ່ງໃດຄລິບນີ້ກໍຊິຂໍຈົບກ່ອນເດີພີ່ນ້ອງເດີ. ອຳລາພາຈາກ ຂອບຄຸນທຸກຄົນເນາະ ເອື້ອຍອ້າຍທີ່ຍື່ນມືເຂົ້າມາຊ່ວຍ ຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ອຳລາພາຈາກພີ່ນ້ອງເອີຍ ມື້ອື່ນຊິພາລາວໄປຕັດໄໝແລ້ວເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສຳບາຍດີ.